ບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກທ່ຽງປະຈຳວັນທີ 26 ມີນາ 2026 ນຳສະເໜີໂດຍຂ້າພະເຈົ້າ ເອກະສັນ ທິບພະຈັກ. ທຳອິດນີ້ພວກເຮົາມາເລີ່ມທີ່ການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ມື້ທີ 4 ກໍຄືວັນທີ 26 ມີນານີ້. ທີ່ປະຊຸມໄດ້ຮັບຮອງເອົາຮ່າງມະຕິສະພາແຫ່ງຊາດວ່າດ້ວຍທິດທາງແຜນການເຄື່ອນໄຫວ 5 ປີ ກໍຄືປີ 2026 ຫາ 2030 ຂອງອົງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດ. ຕິດຕາມໄດ້ຈາກ ຈັນສະໝອນ ວົງສົດ ຜູ້ສື່ຂ່າວໂທລະພາບແຫ່ງຊາດ ລາຍງານຈາກສະພາແຫ່ງຊາດ. ໃນວາລະຂອງການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໂດຍຮ່າງມະຕິສະພາແຫ່ງຊາດວ່າດ້ວຍທິດທາງແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງອົງການກວດກາແຫ່ງລັດ ແລະ ແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງອົງການກວດສອບແຫ່ງລັດ. ໂດຍທິດທາງ 5 ປີຂອງອົງການກວດກາແຫ່ງລັດນີ້ ກໍເຫັນດີເປັນເອກະພາບ ໄດ້ມີການກຳນົດເຈັດທິດທາງລວມ ສີ່ຄາດໝາຍສຸດຊົນ ແລະ ກໍອົງການກວດສອບແຫ່ງລັດນີ້ໄດ້ມີການກຳນົດຫົກທິດທາງລວມ ແປດຄາດໝາຍສຸດຊົນ ແລະ ຫົກແຜນວຽກຈຸດສຸມທີ່ຈະຕ້ອງມີການສືບຕໍ່ໃນ 5 ປີຂ້າງໜ້າ. ວັນທີ 26 ມີນາ ເປັນມື້ທີ 4 ຂອງການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໂດຍການເປັນປະທານຂອງທ່ານ ເວລະວົງ ບຸດດະຄຳ ຮອງປະທານສະພາແຫ່ງຊາດ, ກ່ອນຈະຮັບຮອງເອົາຮ່າງມະຕິຂອງສະພາແຫ່ງຊາດກ່ຽວກັບທິດທາງແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງອົງການກວດກາແຫ່ງລັດ ແລະ ແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງອົງການກວດສອບແຫ່ງລັດ, ບັນດາສະມາຊິກສະພາແຫ່ງຊາດໄດ້ສືບຕໍ່ປະກອບຄຳເຫັນເຂົ້າໃສ່ຮ່າງມະຕິດັ່ງກ່າວ, ໂດຍລວມແລ້ວໄດ້ເຫັນດີນຳຮ່າງມະຕິທີ່ໄດ້ມີການຮ່າງຂຶ້ນມາ, ແຕ່ກໍຍັງເຫັນວ່າມີບາງດ້ານຍັງບໍ່ທັນແທດເໝາະກັບບາງວຽກງານທີ່ມີການຈັດຕັ້ງປະຕິບັດຕົວຈິງ, ຈຶ່ງໄດ້ມີການສະເໜີໃຫ້ພາກສ່ວນທີ່ກ່ຽວຂ້ອງນຳໄປດັດແປງຈັດລຽງຕື່ມ ເພື່ອເຮັດໃຫ້ສອງຮ່າງມະຕິດັ່ງກ່າວນີ້ມີເນື້ອໃນຄົບຖ້ວນ ແລະ ຖືກນຳໄປຈັດຕັ້ງປະຕິບັດໃນ 5 ປີຕໍ່ໜ້າ. ໂດຍພື້ນຖານ, ຂ້າພະເຈົ້າເຫັນດີເປັນເອກະພາບຕໍ່ບົດລາຍງານຂອງທັງສອງອົງການ ແລະ ເປັນເອກະພາບນຳການປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ, ແຕ່ຂ້າພະເຈົ້າຂໍມີບາງຄຳເຫັນປະກອບເພີ່ມເຕີມຄື ຕໍ່ກັບວຽກງານກວດກາລັດ, ບັນຫາທີໜຶ່ງ, ວຽກງານກວດກາລັດຄວນຈະເນັ້ນການກວດກາໃຫ້ເຂົ້າເຖິງລວງເລິກ, ກວດກາຂົງເຂດສຳຄັນ, ຂົງເຂດທີ່ມີຄວາມສ່ຽງ, ໂດຍສະເພາະບັນດາໂຄງການລົງທຶນຂະໜາດໃຫຍ່ຢູ່ໃນຂົງເຂດຕ່າງໆ, ການຈັດຕັ້ງປະຕິບັດແຜນການການເງິນງົບປະມານ, ອັນນີ້ແມ່ນສຳຄັນຫຼາຍ. ພວກເຮົາຕ້ອງໄດ້ມີການຄຸ້ມຄອງລາຍຮັບລາຍຈ່າຍ ໂດຍຫັນເຂົ້າສູ່ການປະຕິບັດວິໄນການເງິນຢ່າງເຂັ້ມງວດ ແລະ ເປັນລະບົບ, ໂດຍສະເພາະການລົງທຶນຂອງລັດຕ້ອງເປັນໂຄງການທີ່ບຸລິມະສິດ, ມີການສ້າງຜົນຕອບແທນທາງດ້ານເສດຖະກິດ ແລະ ສ້າງຜົນປະໂຫຍດໃຫ້ປະຊາຊົນຢ່າງແທ້ຈິງ. ເຮົາຊິເອົາອັນໃດກ່ອນ? ເຮົາຊິເອົາການກວດກາຄວາມຮັບຜິດຊອບການເມືອງກ່ອນບໍ? ຫຼືວ່າເຮົາຊິໄປກວດກາເຫັນປາກົດການຕ່າງໆ ແລ້ວເຮົາຈຶ່ງຖອນ? ອັນນີ້ມັນມັກມີບັນຫານັ້ນນະ. ມີບາງເທື່ອນີ້ ບາງກໍລະນີນີ້ ເຮົາລໍຖ້າກ່ອນ, ກວດກາໝົດແລ້ວ ເຮົາຈຶ່ງຖອນ. ອັນນີ້ກໍຂໍໃຫ້ ຄວາມຈິງພວກເຮົາກໍມີຫຼາຍແລ້ວ ນິຕິກຳຫັ້ນນະ ມີຫຼາຍແລ້ວ, ແຕ່ວ່າເຮົາພັດ ນິຕິກຳຍັງບໍ່ທັນເອກະພາບກັນ, ມັນຈຶ່ງເຮັດໃຫ້ຂັ້ນຕອນແດ່ຂອງການຈັດຕັ້ງການແກ້ໄຂບັນຫານີ້ບໍ່ທັນດີ. ຂ້າພະເຈົ້າຄິດວ່າຂໍໃຫ້ເບິ່ງຄືນກ່ຽວກັບການກວດກາຄວາມຮັບຜິດຊອບການເມືອງຂອງພະນັກງານ ໃຫ້ມັນມີການຫັນປ່ຽນ, ເຊິ່ງວ່າເປັນໜຶ່ງໃນບັນຫາຢູ່ໃນລາຍງານການເມືອງກໍໄດ້ເວົ້າບັນຫານີ້. ອັນນີ້ແມ່ນຈຸດໜຶ່ງຂ້າພະເຈົ້າຢາກສະເໜີ. ຈຸດທີສອງນີ້ ບັນຫາໃໝ່ລະແມ່ນ ພວກເຮົາຄວນເວົ້າກັນຫຼາຍຂຶ້ນລະແມ່ນເລື່ອງການແກ້ໄຂບັນຫາຟຸມເຟືອຍ ສິ້ນເປືອງບັນຫາຕ່າງໆເຫຼົ່ານີ້. ດຽວນີ້ພວກທ່ານລອງກວດເບິ່ງແຕ່ລະແຂວງ ແຕ່ສູນກາງລົງຮອດທ້ອງຖິ່ນນີ້ ມີຫຼາຍໂຄງການທີ່ປຸກຂຶ້ນມາ ສ້າງຂຶ້ນມາ ນຳໃຊ້ບໍ່ໄດ້ ບໍ່ທັນສຳເລັດ. ອັນນີ້ມັນແມ່ນອີ່ຫຍັງ? ມັນແມ່ນຜົນຂອງການສິ້ນເປືອງທາງດ້ານເວລາແດ່ ເກີດມາຈາກຫຼາຍບັນຫາ ເກີດມາຫຼາຍບັນຫາ. ຖ້າຫາກເຮົາຄົ້ນຄວ້າເລິກໄປແລ້ວ ແມ່ນມີສ່ວນນຳບັນຫາການສໍ້ລາດບັງຫຼວງກໍມີຢູ່ ມີສ່ວນຢູ່ນະ. ສ່ວນທິດທາງແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງອົງການກວດກາແຫ່ງລັດ ທີ່ປະຊຸມເຫັນດີເປັນເອກະພາບ ຕໍ່ທິດທາງຂອງອົງການກວດກາແຫ່ງລັດ ທີ່ໄດ້ມີການກຳນົດເຈັດທິດທາງ ລວມສີ່ຄາດໝາຍສູ້ຊົນ ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດວຽກງານບັນລຸຕາມຈຸດປະສົງ ແລະ ລະດັບຄາດໝາຍ. ກອງປະຊຸມສະພາແຫ່ງຊາດສະເໜີໃຫ້ເອົາໃຈໃສ່ບາງດ້ານ, ສືບຕໍ່ໃນການຄົ້ນຄວ້າສ້າງ ແລະ ປັບປຸງກົດໝາຍນິຕິກຳ ແລະ ຜັນຂະຫຍາຍບາງມາດຕາຂອງກົດໝາຍທີ່ຕົນຮັບຜິດຊອບໃຫ້ມີຄວາມຊັດເຈນ ແລະ ສາມາດຈັດຕັ້ງປະຕິບັດ, ເພີ່ມທະວີຊຸກຍູ້ຕິດຕາມການແກ້ໄຂກວດກາຢ່າງຈິງຈັງ, ເປັນເຈົ້າການໃນການເຂົ້າຮ່ວມແກ້ໄຂຜົນການກວດກາຢ່າງແຂງແຮງ, ການເກັບກູ້ຄືນລາຍຮັບກວດກາເຫັນທີ່ຍັງຄົງຄ້າງໃນໄລຍະທີ່ຜ່ານມາໃຫ້ສຳເລັດຕາມແຜນການ, ເພີ່ມທະວີການປະສານສົມທົບກັບເປົ້າໝາຍທີ່ຖືກກວດ, ໄຈ້ແຍກລາຍຮັບ, ໜີ້ຕ້ອງຮັບ ທີ່ໄດ້ກວດກາເຫັນໃນໄລຍະທີ່ຜ່ານມາ, ອັນໃດສາມາດເກັບກູ້ໄດ້ ແລະ ອັນໃດບໍ່ສາມາດເກັບກູ້ຄືນໄດ້, ມີຕົວຕົນ ຫຼື ບໍ່ມີຕົວຕົນແລ້ວ, ເອົາໃຈໃສ່ໃຫ້ການກໍ່ສ້າງພະນັກງານ, ນັກກວດກາ ໃຫ້ຍົກສູງຄຸນທາດການເມືອງ, ຈັນຍາບັນ, ຈັນຍາທຳ ໃຫ້ເປັນມືອາຊີບ, ນຳເອົາເຄື່ອງມື, ອຸປະກອນ ແລະ ເຕັກໂນໂລຊີທີ່ທັນສະໄໝ ເພື່ອສ້າງຄວາມໝັ້ນໃຈ ແລະ ຮັບປະກັນຄຸນນະພາບວຽກງານກວດກາ. ສຳລັບທິດທາງແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງອົງການກວດສອບແຫ່ງລັດ, ກອງປະຊຸມເຫັນດີເປັນເອກະພາບຕໍ່ກັບທິດທາງທີ່ໄດ້ມີການກຳນົດຫົກທິດທາງລວມ, ແປດຄາດໝາຍສູ້ຊົນ ແລະ ຫົກແຜນວຽກງານຈຸດສຸມ. ກອງປະຊຸມສະພາແຫ່ງຊາດສະເໜີໃຫ້ເອົາໃຈໃສ່ສືບຕໍ່ຄົ້ນຄວ້າສ້າງ, ປັບປຸງກົດໝາຍ, ນິຕິກຳໃຕ້ກົດໝາຍທີ່ຕົນຮັບຜິດຊອບໃຫ້ມີຄວາມຊັດເຈນ ແລະ ສາມາດນຳໄປຈັດຕັ້ງປະຕິບັດ, ສືບຕໍ່ເປັນເຈົ້າການໃນການຕິດຕາມ ແລະ ຊຸກຍູ້ເປົ້າໝາຍໃນການແກ້ໄຂຜົນການກວດສອບໃຫ້ເປັນປົກກະຕິຕໍ່ເນື່ອງ, ສືບຕໍ່ໃນການປະສານສົມທົບກັບເປົ້າໝາຍທີ່ຖືກກວດສອບ, ໄຈ້ແຍກລາຍຮັບ, ລາຍຈ່າຍ, ໜີ້ຕ້ອງຮັບ, ລາຍຈ່າຍ, ຈ່າຍລ່ວງໜ້າ ແລະ ໃນລະບົບຄັງເງິນແຫ່ງຊາດທີ່ກວດສອບເຫັນໃນໄລຍະທີ່ຜ່ານມາ, ເອົາໃຈໃສ່ໃນການສ້າງພະນັກງານ, ນັກກວດສອບໃຫ້ມີຈັນຍາບັນ, ຈັນຍາທຳ, ຄວາມຊື່ສັດບໍລິສຸດ ແລະ ມີຄວາມຊຳນານງານດ້ານວິຊາສະເພາະ. ພາຍຫຼັງທີ່ໄດ້ຮັບຟັງສອງຮ່າງມະຕິດັ່ງກ່າວແລ້ວ, ປະທານກອງປະຊຸມໄດ້ສະຫຼຸບສັງລວມການປະກອບຄຳເຫັນຂອງບັນດາສະມາຊິກສະພາແຫ່ງຊາດ ແລະ ສະເໜີໃຫ້ພາກສ່ວນທີ່ກ່ຽວຂ້ອງຮັບຜິດຊອບນຳເອົາຄຳຄິດເຫັນເພີ່ມເຕີມຂອງສະມາຊິກສະພາແຫ່ງຊາດປະກອບໃສ່ສອງຮ່າງມະຕິ ເພື່ອເຮັດໃຫ້ມີຄວາມສົມບູນ, ຖືກຕ້ອງ, ແທດເໝາະກັບໜ້າວຽກ, ນຳໄປຈັດຕັ້ງປະຕິບັດໃຫ້ເກີດຜົນສຳເລັດໃນຕໍ່ໜ້າ. ທ່ານຜູ້ຊົມ, ສຳລັບວາລະພາກບ່າຍນັ້ນ, ບັນດາສະມາຊິກສະພາແຫ່ງຊາດຈະໄດ້ມີການພິຈາລະນາຮັບຮອງເອົາວຽກງານຂອງສະພາແຫ່ງຊາດ, ກໍຄືບົດລາຍງານການຈັດຕັ້ງປະຕິບັດວຽກງານແຜນການ 5 ປີ 2026 ຫາ 2030 ຂອງສະພາແຫ່ງຊາດຊຸດທີ 10 ແລະ ບົດລາຍງານກ່ຽວກັບແຜນການສ້າງ ແລະ ປັບປຸງກົດໝາຍ 5 ປີ 2026 ຫາ 2030 ຂອງສະພາແຫ່ງຊາດຊຸດທີ 10. ລາຍລະອຽດບັນດາທ່ານສາມາດຕິດຕາມຮັບຊົມໃນພາກຂ່າວຕໍ່ໄປ. ວິລະມົນນີ ຖ່າຍພາບ, ຈັນສະໝອນ ວົງສົດ ລາຍງານຈາກສະພາແຫ່ງຊາດ. ຂອບໃຈ ຈັນສະໝອນ ວົງສົດ. ພວກເຮົາມາຕໍ່ທີ່ກະຊວງຍຸຕິທຳ ໄດ້ຈັດພິທີປາຖະກະຖາຫວນຄືນມູນເຊື້ອວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ແລະ ວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ, ພ້ອມກັບປະກາດແຕ່ງຕັ້ງຮອງລັດຖະມົນຕີ ແລະ ຫົວໜ້າກົມ. ພິທີດັ່ງກ່າວໄດ້ຈັດຂຶ້ນວັນທີ 25 ມີນາ ທີ່ກະຊວງຍຸຕິທຳ ໂດຍການປາຖະກະຖາຂອງສະຫາຍ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ, ມີບັນດາຄະນະພັກ, ສະມາຊິກພັກ ແລະ ພະນັກງານວິຊາການພາຍໃນກະຊວງເຂົ້າຮ່ວມ. ສະຫາຍ ຄຳພັນ ພົມມະທັດ ໄດ້ຍົກໃຫ້ເຫັນເຖິງຂະບວນການວິວັດແຫ່ງການກຳເນີດຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະເວລາ 71 ປີ ແຫ່ງການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວໃນແຕ່ລະໄລຍະທີ່ຜ່ານມາ. ມູນເຊື້ອໃນການຕໍ່ສູ້ຕີເອົາຊະນະຈັກກະພັດຕ່າງດ້າວຜູ້ຮຸກຮານ ໄດ້ປະເຊີນໜ້າກັບພວກລ່າເມືອງຂຶ້ນຝຣັ່ງ ແລະ ຈັກກະພັດອາເມລິກາ. ພັກເຮົາໄດ້ແບກຫາບເອົາພາລະກຳອັນໜັກໜ່ວງ ເພື່ອຊີ້ນຳນຳພາປວງຊົນລາວທັງຊາດ ຕໍ່ສູ້ຕ້ານການຮຸກຮານຂອງຈັກກະພັດ ແລະ ລູກແຫຼ່ງຕີນມື ປະຕິການຂາຍຊາດຢ່າງດຸເດືອດຂ້ຽວຂາດ, ເຕັມໄປດ້ວຍຄວາມເສຍສະຫຼະ, ກ້າວໄປເຖິງການປົດປ່ອຍປະເທດຊາດຢ່າງສົມບູນໃນປີ 1975 ແລະ ໄລຍະປົກປັກຮັກສາ, ສ້າງສາພັດທະນາປະເທດຊາດ, ການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຕະຫຼອດ 71 ປີຜ່ານມາ, ພັກປະຊາຊົນປະຕິວັດລາວໄດ້ເອົາໃຈໃສ່ຊີ້ນຳນຳພາດ້ວຍຄວາມເດັດດ່ຽວ, ສະຫຼາດສ່ອງໃສ ແລະ ມີຄວາມເຕີບໃຫຍ່ເຂັ້ມແຂງໃນທຸກດ້ານເປັນກ້າວໆມາ. ເສີມຂະຫຍາຍມູນເຊື້ອທາດແທ້ຂອງພັກປະຊາຊົນປະຕິວັດລາວ, ມີຄວາມຈົງຮັກພັກດີ ແລະ ຍຶດໝັ້ນໃນແນວຄິດທິດສະດີມາກ-ເລນິນ, ແນວຄິດໄກສອນ ພົມວິຫານ ກໍຄືຈຸດໝາຍສັງຄົມນິຍົມຢ່າງໜັກແໜ້ນ, ຍຶດໝັ້ນ ແລະ ປະຕິບັດຢ່າງຖືກຕ້ອງບັນດາຫຼັກການພື້ນຖານດ້ານການຈັດຕັ້ງ ແລະ ການເຄື່ອນໄຫວຂອງພັກ, ນັ້ນຄືຫຼັກການລວມສູນປະຊາທິປະໄຕ. ເວລາໃດກໍຖືສຳຄັນການເສີມຂະຫຍາຍຄວາມສາມັກຄີເປັນເອກະພາບບົນພື້ນຖານແນວທາງນະໂຍບາຍຂອງພັກ. ພັກໄດ້ເປັນເຈົ້າການປັບປຸງປ່ຽນແປງຕົນເອງຢູ່ສະເໝີ, ເອົາໃຈໃສ່ບຳລຸງສ້າງຖັນແຖວສະມາຊິກພັກໃຫ້ມີຄວາມເປັນແບບຢ່າງນຳໜ້າ, ເປັນກຳລັງແຮງສູ້ຮົບໃນທຸກຂົງເຂດວຽກງານ, ທັງຢູ່ຂັ້ນສູນກາງ ແລະ ທ້ອງຖິ່ນຮາກຖານ. ສະຫາຍ ຄຳພັນ ບຸນພາຄົມ ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງຍຸຕິທຳ ກໍໄດ້ຍົກໃຫ້ເຫັນເຖິງວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ, ປະຫວັດຄວາມເປັນມາ, ການກຳເນີດບັ້ນຮົບປ້ອງກັນຕົວເມືອງທ່າແຂກ, ສະພາບ ແລະ ການກະກຽມການຕໍ່ສູ້ຕ້ານກັບພວກລ່າເມືອງຂຶ້ນແບບເກົ່າຂອງໜ່ວຍພັກເມືອງທ່າແຂກ, ເຫດການ ແລະ ການຕໍ່ສູ້ຢ່າງພິລະອາດຫານຂອງທະຫານ ແລະ ປະຊາຊົນຢູ່ເມືອງທ່າແຂກ, ຍ້ອນການກະທຳທີ່ໄຮ້ມະນຸດສະທຳ ແລະ ໂຫດຮ້າຍປ່າເຖື່ອນຂອງພວກລ່າເມືອງຂຶ້ນແບບເກົ່າຜູ້ຮຸກຮານ, ວັນທີ 21 ມີນາ ຈຶ່ງກາຍເປັນວັນຄຽດແຄ້ນຂອງປະຊາຊົນລາວ. ໃນວັນດຽວກັນນີ້ ຍັງໄດ້ມີການປະກາດແຕ່ງຕັ້ງຮອງລັດຖະມົນຕີ ແລະ ຫົວໜ້າກົມ, ເຊິ່ງໃນພິທີດັ່ງກ່າວ ສະຫາຍ ນັນທະພົນ ລີວັດທະນາ ຮອງຫົວໜ້າກົມຄຸ້ມຄອງພະນັກງານ ຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການແຕ່ງຕັ້ງພະນັກງານ, ແຕ່ງຕັ້ງສະຫາຍນາງ ສີສຸດາ ໂສພາວັນດີ ເປັນຮອງລັດຖະມົນຕີກະຊວງຍຸຕິທຳ, ສະຫາຍ ນະລົງລິ ນໍລະສິງ ເປັນຫົວໜ້າກົມກົດໝາຍ, ສະຫາຍນາງ ສາຍຄິດ ວິສີສົມບັດ ເປັນຫົວໜ້າກົມຮ່ວມມືສາກົນ, ສະຫາຍ ພັນໂນລາ ທອງຈັນ ເປັນຫົວໜ້າກົມໂຄສະນາເຜີຍແຜ່ກົດໝາຍ ແລະ ສະຫາຍ ແສງເພັດ ຫຼ່ຽມພະຈັນ ເປັນຫົວໜ້າກົມຄຸ້ມຄອງ ແລະ ສົ່ງເສີມວຽກງານຍຸຕິທຳ ກະຊວງຍຸຕິທຳ. ກະຊວງຍຸຕິທຳ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ຄະນະຈັດຕັ້ງສູນກາງພັກ, ບັນດາກະຊວງ, ອົງການຂັ້ນສູນກາງ ແລະ ອົງການຈັດຕັ້ງຂັ້ນທ້ອງຖິ່ນ, ພ້ອມດ້ວຍທ່ານທີ່ໄດ້ຮັບການແຕ່ງຕັ້ງ ຈົ່ງຮັບຮູ້ ແລະ ປະຕິບັດຕາມດຳລັດສະບັບນີ້ເປັນຢ່າງດີ. ໃນໂອກາດນີ້ ສະຫາຍ ຄຳພັນ ພົມມະທັດ ກໍໄດ້ໃຫ້ກຽດຂຶ້ນມອບດຳລັດຂອງນາຍົກລັດຖະມົນຕີ ໃຫ້ແກ່ຜູ້ທີ່ໄດ້ຮັບການແຕ່ງຕັ້ງໃນຄັ້ງນີ້ຕາມລຳດັບ. ແລະ ສະຫາຍ ຄຳພັນ ພົມມະທັດ ກໍໄດ້ໂອ້ລົມ, ເຊິ່ງສະຫາຍໄດ້ຮຽກຮ້ອງໃຫ້ບັນດາສະຫາຍທີ່ໄດ້ຮັບການແຕ່ງຕັ້ງ ແລະ ສະມາຊິກພັກພະນັກງານພາຍໃນກະຊວງຍຸຕິທຳ ຈົ່ງສືບຕໍ່ຮັກສາມູນເຊື້ອອັນດີງາມ, ເພີ່ມທະວີຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ ແລະ ຕັ້ງໜ້າຜັນຂະຫຍາຍວຽກງານໃຫ້ມີບາດກ້າວຂະຫຍາຍຕົວຢ່າງເຂັ້ມແຂງ, ເຊື່ອໝັ້ນໃນການນຳພາຂອງພັກ, ເສີມສ້າງຄວາມສາມັກຄີໃຫ້ເປັນປຶກແຜ່ນ ແລະ ຮ່ວມກັນພັດທະນາປະເທດຊາດ, ເວົ້າສະເພາະກໍຄືກະຊວງຍຸຕິທຳໃຫ້ກ້າວໄປ. ໄດ້ມີພິທີປະກາດຍົກຍ້າຍພະນັກງານການນຳຂັ້ນສູງຈາກກະຊວງວັດທະນະທຳ ແລະ ການທ່ອງທ່ຽວ ໄປຮັບໜ້າທີ່ໃໝ່ຢູ່ຄະນະໂຄສະນາອົບຮົມສູນກາງພັກ, ເຊິ່ງຈັດຂຶ້ນໃນວັນທີ 25 ມີນານີ້ ທີ່ຫໍວັດທະນະທຳແຫ່ງຊາດ. ເຂົ້າຮ່ວມມີສະຫາຍນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ. ໃນພິທີຕາງໜ້າຄະນະຈັດຕັ້ງສູນກາງພັກໄດ້ຜ່ານຄຳສັ່ງຂອງກົມການເມືອງສູນກາງພັກ ວ່າດ້ວຍການຍົກຍ້າຍພະນັກງານການນຳສູງໄປຮັບໜ້າທີ່ໃໝ່, ໂດຍອີງຕາມມະຕິຂອງກົມການເມືອງສູນກາງພັກ ສະບັບເລກທີ 031/ກມສພ ລົງວັນທີ 3 ມັງກອນ 2018 ວ່າດ້ວຍວຽກງານຄຸ້ມຄອງພະນັກງານ. ອີງຕາມຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຄັ້ງວັນທີ 6 ຫາວັນທີ 8 ມັງກອນ 2026, ອີງຕາມການຕົກລົງຂອງກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 2 ສະໄໝທີ 12 ຄັ້ງວັນທີ 3 ຫາວັນທີ 5 ມີນາ 2026, ກົມການເມືອງສູນກາງພັກເຫັນດີຍົກຍ້າຍສະຫາຍ ວັນສີ ກົວມົວ ກຳມະການສູນກາງພັກ, ຮອງເລຂາຄະນະບໍລິຫານງານພັກ ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄປຮັບໜ້າທີ່ໃໝ່ຢູ່ຄະນະໂຄສະນາອົບຮົມສູນກາງພັກ. ໃນໂອກາດນີ້ ສະຫາຍນາງ ສວນສະຫວັນ ວິຍະເກດ ກໍໄດ້ໂອ້ລົມ, ເຊິ່ງສະຫາຍໄດ້ສະແດງຄວາມຊົມເຊີຍຕໍ່ສະຫາຍທີ່ໄດ້ຮັບການຍົກຍ້າຍໄປຮັບໜ້າທີ່ໃໝ່, ເຊິ່ງສະແດງໃຫ້ເຫັນເຖິງຄວາມເຊື່ອໝັ້ນ ໄວ້ວາງໃຈຂອງຂັ້ນເທິງ ທີ່ເຫັນວ່າໄລຍະຜ່ານມາສາມາດນຳພາຊີ້ນຳສ້າງໄດ້ຜົນງານຫຼາຍດ້ານ, ຍ້ອນມີຄວາມບຸກບືນ, ຝຶກຝົນຫຼໍ່ຫຼອມຕົນເອງຂອງສະຫາຍຢ່າງຕັ້ງໜ້າ, ສາມາດເປັນແບບຢ່າງທີ່ດີໃຫ້ແກ່ມະຫາຊົນ, ຈົນກາຍເປັນການນຳຂັ້ນສູງທີ່ມີບົດບາດ, ມີບົດຮຽນ ແລະ ປະສົບການໃນການນຳພາຊີ້ນຳເຮັດສຳເລັດໜ້າທີ່ການເມືອງເປັນຢ່າງດີ. ທ່ານຜູ້ຊົມທີ່ເຄົາລົບ, ໃນທ້າຍອາທິດທີ່ຜ່ານມາ ກໍຄືວັນທີ 22 ມີນາ, ຫຼາຍທ່ານກໍຮັບຮູ້ຂ່າວວ່າໄດ້ເກີດພາຍຸໝາກເຫັບຕົກກະໜ່ຳໃສ່ເຮືອນຊານປະຊາຊົນຫຼາຍຄອບຄົວ ຢູ່ເຂດເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ປັດຈຸບັນນີ້ສາຍທານນ້ຳໃຈຈາກຫຼາຍໆພາກສ່ວນ, ທັງພາກລັດ ແລະ ເອກະຊົນ ກໍໄດ້ນຳມາຊ່ວຍເຫຼືອປະຊາຊົນທີ່ໄດ້ຮັບຜົນກະທົບ. ໂດຍສະເພາະລ່າສຸດນີ້ ບັນດາແຂວງຈຳນວນໜຶ່ງກໍໄດ້ປະກອບສ່ວນຊ່ວຍເຫຼືອ ລວມມູນຄ່າ 700 ລ້ານກີບ. ຈາກເຫດການໄພທຳມະຊາດທີ່ເກີດຂຶ້ນໃນວັນທີ 22 ມີນາ 2026 ຜ່ານມາ, ໄດ້ເກີດມີພາຍຸໝາກເຫັບຕົກຢູ່ເມືອງນາຊາຍທອງ ແລະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ເຮັດໃຫ້ເຮືອນຊານບ້ານຊ່ອງ, ພືດຜັກ, ສັດລ້ຽງ, ລົດລາງພາຫະນະຂອງປະຊາຊົນຈຳນວນຫຼາຍໄດ້ຮັບຄວາມເສຍຫາຍ. ເພື່ອເປັນການສ້າງຂວັນ ແລະ ກຳລັງໃຈ ແລະ ປະກອບສ່ວນຊ່ວຍເຫຼືອປະຊາຊົນຜູ້ໄດ້ຮັບຜົນກະທົບດັ່ງກ່າວ, ຫຼາຍແຂວງໃນທົ່ວປະເທດໄດ້ປະກອບສ່ວນຊ່ວຍເຫຼືອຜ່ານອົງການປົກຄອງນະຄອນຫຼວງວຽງຈັນ, ລວມມູນຄ່າການຊ່ວຍເຫຼືອເບື້ອງຕົ້ນຈຳນວນ 700 ລ້ານກີບ. ພິທີມອບຮັບການຊ່ວຍເຫຼືອຄັ້ງນີ້ມີຂຶ້ນໃນວັນທີ 25 ມີນາ ທີ່ສະພາແຫ່ງຊາດ, ກ່າວຮັບໂດຍສະຫາຍ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ. ບັນດາແຂວງທີ່ມາມອບປະກອບມີ ແຂວງບໍລິຄຳໄຊ ຈຳນວນ 100 ລ້ານກີບ, ມອບໂດຍສະຫາຍ ສອນທະນູ ທຳມະວົງ ເລຂາຄະນະບໍລິຫານງານພັກແຂວງບໍລິຄຳໄຊ. ແຂວງສະຫວັນນະເຂດ ຈຳນວນ 100 ລ້ານກີບ, ມອບໂດຍສະຫາຍ ບຸນໂຈມ ອຸບົນປະເສີດ ເລຂາຄະນະບໍລິຫານງານພັກແຂວງສະຫວັນນະເຂດ. ແຂວງບໍ່ແກ້ວ ຈຳນວນ 100 ລ້ານກີບ, ມອບໂດຍ ພົນຈັດຕະວາ ແປ້ນຄຳ ບຸດຈັນແພງ ເລຂາຄະນະບໍລິຫານງານພັກແຂວງບໍ່ແກ້ວ. ແຂວງຈຳປາສັກ ຈຳນວນ 100 ລ້ານກີບ, ມອບໂດຍສະຫາຍ ອະລຸນໄຊ ສຸນນະລາດ ເລຂາຄະນະບໍລິຫານງານພັກແຂວງຈຳປາສັກ. ແຂວງຄຳມ່ວນ ຈຳນວນ 100 ລ້ານກີບ, ມອບໂດຍສະຫາຍ ໄຊຊະນະ ໂຄດພູທອນ ເລຂາຄະນະບໍລິຫານງານພັກແຂວງຄຳມ່ວນ. ແຂວງອຸດົມໄຊ ຈຳນວນ 100 ລ້ານກີບ, ມອບໂດຍສະຫາຍ ບຸນຄົງ ຫຼ້າຊຽງພອນ ເລຂາຄະນະບໍລິຫານງານພັກແຂວງອຸດົມໄຊ ແລະ ແຂວງວຽງຈັນ ຈຳນວນ 100 ລ້ານກີບ, ມອບໂດຍສະຫາຍ ພູທະນູເພັດ ໄຊສົມບັດ ເລຂາຄະນະບໍລິຫານງານພັກແຂວງວຽງຈັນ. ໂອກາດນີ້ ສະຫາຍ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ໄດ້ກ່າວສະແດງຄວາມຂອບໃຈ ແລະ ຮູ້ບຸນຄຸນຕໍ່ກັບການຊ່ວຍເຫຼືອຂອງບັນດາແຂວງ ແລະ ຢືນຢັນວ່າຈະນຳເອົາເງິນຈຳນວນທັງໝົດ ນຳໄປແບ່ງປັນໃຫ້ປະຊາຊົນຜູ້ໄດ້ຮັບຜົນກະທົບຢ່າງຮີບດ່ວນ ແລະ ທົ່ວເຖິງ, ໂດຍສະເພາະແມ່ນຈະເນັ້ນໃສ່ຄອບຄົວຜູ້ທຸກຍາກ. ພ້ອມນີ້ກໍຮຽກຮ້ອງມາຍັງໃຫ້ພາກສ່ວນໃດທີ່ມີເງື່ອນໄຂໃຫ້ສືບຕໍ່ໃນການຊ່ວຍເຫຼືອຕື່ມອີກ. ຈາກພ້ອມກັນນີ້ ປະຊາຊົນຢູ່ບ້ານຕາດທອງ ແລະ ບ້ານຈັນສະຫວ່າງ ຢູ່ຄຸ້ມ 194 ເມືອງສີໂຄດຕະບອງ ທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບດັ່ງກ່າວ ກໍໄດ້ຮັບການຊ່ວຍເຫຼືອຈາກອຳນວຍການຕະຫຼາດໂນນຄໍ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ ລວມມູນຄ່າ 80 ລ້ານກວ່າກີບ. ດັ່ງທີ່ພວກເຮົາຮູ້ກັນແລ້ວວ່າ ໃນເວລາປະມານ 16 ໂມງ 00 ຫາ 17 ໂມງ 00 ຂອງວັນທີ 22 ມີນາ 2026 ທີ່ຜ່ານມາ, ມີຫຼາຍບ້ານຂອງເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຮັບຜົນກະທົບຈາກພາຍຸລະດູຮ້ອນ, ຝົນໝາກເຫັບຕົກໃສ່ກະທັນຫັນຢ່າງຮ້າຍແຮງ, ສົ່ງຜົນໃຫ້ມີເຮືອນຊານຂອງພໍ່ແມ່ປະຊາຊົນເປ່ເພເສຍຫາຍຢ່າງໜັກໜ່ວງ ແລະ ໃນວັນທີ 24 ຫາ 25 ມີນາ 2026 ນີ້, ທ່ານນາງ ແສງແກ້ວ ວົງພະຈັນ ອຳນວຍການຕະຫຼາດໂນນຄໍ້ ພ້ອມດ້ວຍທີມງານ ໄດ້ນຳເອົາເຄື່ອງໄປຊ່ວຍເຫຼືອປະຊາຊົນບ້ານຕາດທອງ ແລະ ບ້ານຈັນສະຫວ່າງ ຄຸ້ມ 194 ເມືອງສີໂຄດຕະບອງ, ເຊິ່ງເຄື່ອງຊ່ວຍເຫຼືອໃນຄັ້ງນີ້ປະກອບມີເຂົ້າສານ, ໝີ່ສຳເລັດຮູບ, ນ້ຳດື່ມ, ຊີ້ນໝູ, ຜັກ, ໝາກໄມ້ ແລະ ເງິນສົດຈຳນວນໜຶ່ງ ໄປມອບໃຫ້ແກ່ປະຊາຊົນ ເພື່ອແກ້ໄຂບັນເທົາທຸກໃນເບື້ອງຕົ້ນ, ລວມມູນຄ່າທັງໝົດ 80 ລ້ານກວ່າກີບ. ອຳນວຍການຕະຫຼາດໂນນຄໍ້ ຕາງໜ້າຫຸ້ນສ່ວນຈັດສັນຕະຫຼາດໂນນຄໍ້, ຕາງໜ້າແມ່ຄ້າຊາວຂາຍຕະຫຼາດໂນນຄໍ້ ຂໍເປັນກຽດມາມອບຂອງບໍລິຈາກ ເປັນຕົວແທນແຫຼະເນາະ, ມາມອບຂອງບໍລິຈາກ ຊ່ອຍບັນເທົາອັນຄວາມທຸກຍາກ ຜູ້ປະສົບໄພອັນໝາກເຫັບເກີດມື້ວັນທີ 22 ຕອນແລງເນາະ, ຕອນບ່າຍກະບໍ່ມີໃຜເນາະ ເອົາຮູ້ເຫດການລ່ວງໜ້າວ່າອຸທົກກະໄພມັນຊິເກີດຂຶ້ນມາ. ເຖິງວ່າຂອງຝາກເຮົາຫັ້ນນະ ຊິບໍ່ໄດ້ຫຼາຍ, ຂອງບໍລິຈາກອາດຈະບໍ່ທົ່ວເຖິງ ຫຼືວ່າທົ່ວເຖິງກໍບໍ່ຮູ້ ເພາະວ່າເຮົາບໍ່ໄດ້ຢູ່ໃນຈຸດນີ້. ແຕ່ວ່າກໍຢາກເຊີນຊວນໃຫ້ອັນຜູ້ທີ່ວ່າມາບໍ່ທັນຮອດບ້ານຕາດທອງເນາະ, ແຕ່ວ່າໃກ້ໆເດີ ບ້ານຕາດທອງຫັ້ນນະ. ແຕ່ວ່າດີໃຈຫຼາຍ ມື້ນີ້ວ່າໄດ້ເຂົ້າມາຮອດ ໃຈທາງທີມງານໂທລະພາບແຫ່ງຊາດທີ່ເປັນຕົວແທນປະຊາຊົນ, ຂອບໃຈທາງພາກສ່ວນພາກລັດທີ່ເພິ່ນເອົາໃຈໃສ່ ແລ້ວກໍຕາງໜ້າໃຫ້ແມ່ຄ້າຊາວຂາຍ. ຂອບອົກຂອບໃຈທາງໂທລະພາບແຫ່ງຊາດທີ່ໄດ້ເປັນສື່ກາງ ໄດ້ນຳເຄື່ອງອຸປະໂພກບໍລິໂພກມາເຖິງມືປະຊາຊົນ. ຂອບອົກຂອບໃຈຫຼາຍໆ ດີໃຈຫຼາຍໆ ຂອບໃຈ. ບ້ານຕາດທອງເປັນບ້ານໜຶ່ງທີ່ໄດ້ຮັບຜົນກະທົບຈາກພາຍຸລະດູຮ້ອນ, ຝົນໝາກເຫັບຕົກໃສ່ຢ່າງກະທັນຫັນຮ້າຍແຮງ, ສົ່ງຜົນໃຫ້ມີເຮືອນຊານເປ່ເພເສຍຫາຍຢ່າງໜັກໜ່ວງ, ເຊິ່ງເຮັດໃຫ້ຫຼັງຄາເຮືອນ, ລົດ, ເຄື່ອງໃຊ້ໃນຄົວເຮືອນຈຳນວນໜຶ່ງໄດ້ຮັບຜົນເສຍຫາຍເປັນຈຳນວນຫຼາຍ. ສະບາຍດີ, ກ່ອນອື່ນໝົດກໍຕ້ອງຂໍຂອບໃຈທີມງານໂທລະພາບແຫ່ງຊາດລາວທີ່ວ່າມາຮອດມາເຖິງໃນມື້ນີ້. ມື້ນີ້ຂ້າພະເຈົ້ານີ້ຮູ້ສຶກປຶ້ມປີຕິ ແລະກະນ້ຳຕາເກືອບໄຫຼໃນມື້ນີ້ເນາະ, ເຫັນທີມງານອຳນວຍການຕະຫຼາດໂນນຄໍລົງມາມອບເຄື່ອງຊ່ວຍເຫຼືອຢູ່ໃນເຮືອນຂ້າພະເຈົ້າ ຢູ່ໃນພື້ນທີ່ຕາງໜ້າເນາະ. ມອບໃຫ້ກັບປະຊາຊົນມື້ນີ້ ຂໍຂອບໃຈຫຼາຍໆເດີເນາະ ທີ່ເລັງເຫັນເຖິງຜົນກະທົບ ເຫັນຄວາມເດືອດຮ້ອນຂອງປະຊາຊົນມື້ນີ້ ກະບໍ່ວ່າຈະເປັນນ້ຳໃຊ້ເນາະ ເປັນໝີ່ ເປັນຜັກກະຫຼ່ຳປີຢູ່ໃນຕະຫຼາດເນາະ ເພິ່ນນຳເອົາມາແຕ່ຕະຫຼາດໂນນຄໍເນາະ ກໍຂໍຂອບໃຈຫຼາຍໆເດີເນາະ ມີເຂົ້າພ້ອມເນາະ ໝີ່ກະຈຳນວນຫຼາຍເລີຍເນາະ ມີເຂົ້າມີອີ່ຫຍັງ ປະຊາຊົນກໍມາເອົາ ປ້ານ້ອຍແບບເຫັນແບບນ້ຳຕາໄຫຼເລີຍເນາະ ຂໍຂອບໃຈເດີທີມງານທີ່ວ່າມາຊ່ອຍເຫຼືອໃນຄັ້ງນີ້ ຂໍອວຍພອນໃຫ້ເຈົ້າຂອງຕະຫຼາດໂນນຄໍ ຫຼືວ່າອຳນວຍການຕະຫຼາດໂນນຄໍເນາະ ຂໍໃຫ້ມີສຸຂະພາບແຂງແຮງ ລ່ຳລວຍ ລ່ຳລວຍເດີ ຝາກໄປອຸດໜູນເພິ່ນແດ່ເດີ ຕະຫຼາດໂນນຄໍຂາຍຜັກກະຖືກໆ ຝາກອຸດໜູນແດ່ເດີ ຂອບໃຈຫຼາຍໆເດີ. ຄົນນີ້ເອົາແຕ່ນ້ຳນີ້ ມີຕູ້ໄດ້ ໄດ້ໝີ່ແດ່ ໄດ້ກະຫຼ່ຳແດ່ ນ້ຳ ຂອບໃຈຫຼາຍ ໆ ເພິ່ນເອົາໃຫ້ນະ ດີໃຈ ດີໃຈ ເນາະ ມາໃຫ້ພວກເຮົານີ້ ພວກເຮົາຂອບອົກຂອບໃຈຫຼາຍໆ ຕອນນີ້ກໍຂໍໃຫ້ພວກເຈົ້ານີ້ອາຍຸໝັ້ນຂວັນຍືນເດີ ຊ່ວຍເບິ່ງແຍງພວກເຮົາເດີ ຂອບໃຈຫຼາຍ ໆ. ຈາກສະພາບເປັນຄືແນວນັ້ນ ທາງອຳນາດການປົກຄອງບ້ານ ເມືອງ ກໍຄືນະຄອນຫຼວງວຽງຈັນ ກໍໄດ້ພ້ອມກັນຂຸ້ນຂ້ຽວໄປຊ່ວຍເຫຼືອປະຊາຊົນທີ່ໄດ້ຮັບຜົນກະທົບດັ່ງກ່າວ. ສ່ວນບັນຫາເລື່ອງໄຟຟ້າ ແມ່ນສາມາດສ້ອມແປງ, ຕິດຕັ້ງ ແລະ ນຳໃຊ້ໄດ້ເປັນປົກກະຕິ 100 ສ່ວນ 100. ຈາກຕໍ່ຈາກນີ້ພວກເຮົາຕ້ອງໄດ້ຕິດຕາມສະພາບອາກາດຕື່ມອີກ ເພາະວ່າໄລຍະນີ້ກໍເປັນໄລຍະພາຍຸເນາະ ທີ່ເຂົ້າມາກ່ອນທີ່ພວກເຮົາຈະຮອດປີໃໝ່ລາວຂອງພວກເຮົານີ້. ຈາກນີ້ພວກເຮົາໄປຕິດຕາມຂ່າວຕ່າງປະເທດ ແລະ ຂ່າວກິລາ.